10 ໂລ 10 ໂລ ມັນຈະບໍ່ 10 ໂລ ໂລລະ 150,000 ກັບ 1,500,000. ໃຊ່ ໃຊ່ ປວດແມ່ນ້ອຍ ຕຣຽບມັນເລີຍ ບັດນັ້ນ ອັນນີ້ກັບ ອ້າຍເຕີ ອັນນີ້ກະດາ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ບັນຍາກາດຍາມເຊົ້າເນາະ. ໂອ້ ອາກາດໜາວເຢັນຄັກພີ່ນ້ອງເອີຍເນາະ. ອັນນີ້ຄືລະດູໜ້າໜາວເລີຍເດີພີ່ນ້ອງ ໜາວເຢັນຈ່ອຍເລີຍພີ່ນ້ອງເອີຍ. ເບິ່ງສາວຕີເນາະ ກຳລັງແຕ່ງໜ້າແຕ່ເຊົ້າເນາະ ຊິອອກໄປສວນມັນເດ້ພີ່ນ້ອງ ບໍ່ໄດ້ແຕ່ງໜ້າອອກໄປໃສເດ້ນີ້. ມື້ນີ້ຊິໄປປູກມັນເນາະທຸກຄົນເນາະ. ເພິ່ນກຳລັງປີ້ງໜູ ຫຼືວ່າຍ່າງໜູເນາະ ປະມານນີ້ແຫຼະ ໄປກິນເນາະ. ໂອ້ ຄິດວ່າພີ່ຊຸດຂາວເນາະທຸກຄົນ ບໍ່ແມ່ນເນາະ. ຮ້ອນຄັກພີ່ນ້ອງ. ນີ້ ຫຼັງຈາກກິນເຂົ້າແລ້ວເນາະ ກໍອອກມາສຽບມັນຄືເກົ່າພີ່ນ້ອງເອີຍ. ນີ້ ມາເບິ່ງສາວຕີສຽບມັນເນາະ. ລະເອັກນະ ເປັນຄົນແບກໄວ້ເນາະ ແບກກະສອບມາ ໄປຢາຍໄວ້ເລາະເດີ່ນນີ້ເນາະ ແລ້ວກະເຂົາເຈົ້າປູກເນາະ. ເມື່ອຍບໍ່? ບໍ່ເມື່ອຍ ບໍ່ເມື່ອຍເນາະ. ແມ່ນ ຢ້ານແຕ່ບໍ່ໄດ້ເງິນ ຢ້ານແຕ່ບໍ່ໄດ້ເງິນ. ອໍ ຊິລວຍນຳເຂົາຢູ່ບໍ່ຊາດນີ້ພີ່ນ້ອງເອີຍ. ມາປູກມັນຊ່ອຍນ້ອງຕີແດ່ ອາກາດຮ້ອນແຮງມື້ນີ້. ເກີດເປັນຊາວລາວຈະແມ່ນທຸກແມ່ນຍາກທຸກຄົນ ຕາກແດດຕາກຝົນ. ຊາດນີ້ຄືຊິບໍ່ໄດ້ຢູ່ຫ້ອງແອນຳເຂົາດອກ ມີແຕ່ຢູ່ຫ້ອງທຳມະຊາດ ຮ້ອນຊິຕາຍ. ຮ້ອນແຮງເນາະ ແດດຈົນຊິເປັນລົມ ລົມຈົນຊິເປັນແດດ. ນີ້ກະມີຫຼາຍຄົນເນາະທີ່ມາຊ່ອຍນ້ອງຕີປູກມັນ ມີອ້າຍເອື້ອຍນ້ອງ. ອາກາດຮ້ອນແຮງເນາະມື້ນີ້. ມາເດີ ໃຜວ່າງມາຊ່ອຍນ້ອງຕີແດ່. ປີນີ້ບໍ່ຂໍຫຍັງຫຼາຍ ຂໍແຄ່ລາຄາມັນຕົ້ນມັນຂຶ້ນເນາະ ກະມີແຮງແລ້ວ. ຮ້ອນຄັກພີ່ນ້ອງ. ນີ້ມາເບິ່ງເນາະ ວິທີສາວຕີປູກມັນເນາະ ມາຕັ້ງແຕ່ເຊົ້ານີ້ເນາະ. ໂອ້ ໂຕ ຫາກະແລ້ວໄປເຄິ່ງໜຶ່ງພີ່ນ້ອງເນາະ. ຕອນນີ້ລຳມັນຕົ້ນບໍ່ພໍເນາະ ຕ້ອງໄດ້ຊິມາຫາຂໍລຳມັນຕົ້ນພີ່ນ້ອງອີກເນາະ ມາຕັດແລ້ວກະມາປູກອີກເນາະພີ່ນ້ອງ. ຕອນນີ້ກະຄືຍັງບໍ່ທັນແລ້ວເນາະ ປະມານອີກຄັນໜຶ່ງລົດໄຖເນາະ ຈັ່ງຊິຄົບເນາະ ປະມານນັ້ນເນາະທຸກຄົນເນາະ. ໂຕ ອັນນີ້ນ້ອງຫຼານເນາະ. ຮ້ອນບໍ່? ບໍ່ ບໍ່ຮ້ອນ. ມ່ວນຄືກັບເຕັ້ນລຳວົງບໍ່? ແມ່ນ. ໂອ້ ບໍ່ຢາກຊິເວົ້າເລີຍພີ່ນ້ອງ ອາກາດຮ້ອນ. ແມ່ເຖົ້າຄົນສູ້ຊີວິດເນາະພີ່ນ້ອງ. ແມ່ເຖົ້າຄົນລະເຣຍ. ລາວມາຊ່ອຍເນາະມື້ນີ້ ມີນ້ຳໃຈເນາະ ມາຊ່ອຍເນາະ. ເບິ່ງລາວເຮັດວຽກໄວເດ້ທຸກຄົນ ອາຍຸປະມານ 89 ປີເນາະ ແຕ່ກໍຍັງສູ້ຊີວິດພີ່ນ້ອງ ລຳບາກລຳບົນເນາະ ທຳງານໄປວັນໆ. ທຳງານທຸກວັນຄັບ. ລາວມາຊ່ອຍຊື່ເດີ ລາວບໍ່ໄດ້ເອົາເງິນເດ້ຜູ້ນີ້ນະ ລາວໃຈດີແຮງ ຊົງກາເຣຍເນາະ. ອາເຕີເນາະພີ່ນ້ອງ ຕົກໜັງເນາະ ຕົກອັນໜັງ ຕົກຈາກສະແດງລະຄອນໜັງເນາະ ສະແດງກັບຊົນລົງ ບັດນີ້ມາປູກມັນອີກພີ່ນ້ອງ. ໂອ້ ສູ້ຊີວິດແມ່ຕາເນາະ. ພີ່ນ້ອງ ໂຕ ກາເຣຍ ຄາວຽກຄາງານພີ່ນ້ອງ ບໍ່ຄ່ອຍໄດ້ອັດຄລິບສູ່ພີ່ນ້ອງເບິ່ງເນາະ. ຜິດເບື້ອງແຫຼະ ລວຍທາງລັດເລີຍແຫຼະ ປູກຜິດເບື້ອງເນາະ. ສຳລັບຜູ້ໃດຢາກຮູ້ວິທີປູກມັນແບບຫົວໃຫຍ່ເນາະ ກໍຄືເອົາຫົວມັນນະຂຶ້ນເທິງເນາະ ແລ້ວກະຫາງມັນລົງລຸ່ມ. ເມົາແດດແຫຼະ ປູກມັນຕົ້ນຈົນໜ້າເປັນຫຼັງ ຫຼັງເປັນໜ້າ ອັນນີ້. ກໍໄປໃນຈູດ ມັນຈະບລັອກແລ້ວເລີຍ. ໄປໄດ້ເລີຍ. ຕອນນີ້ກຳລັງພັກທ່ຽງພີ່ນ້ອງເນາະ ກຳລັງເຮັດກິນເນາະ ບໍ່ຮູ້ວ່າເພິ່ນເຮັດກິນຫຍັງມື້ນີ້ເນາະ. ນີ້ ພໍ່ຕາກັບແມ່ຕາກຳລັງແຕ່ງກິນ ໃສ່ກະບັງໄມ້ເນາະ ບໍ່ມີໝໍ້ມື້ນີ້ ເພິ່ນຊິລາມເອົາ ເພິ່ນວ່າ. ພັກທ່ຽງເນາະພີ່ນ້ອງ ປູກມັນມື້ນີ້ເນາະ ຂອງກິນກະລາມຊານເນາະ. ກຳລັງແຕ່ງກິນພີ່ນ້ອງ ລາມອັນຊານເນາະ ກັບໜູພີ່ນ້ອງເນາະ ໃສ່ກະບັງໄມ້ເນາະ. ໂອ້ ມື້ນີ້ອາກາດຮ້ອນເນາະ ຕອນທ່ຽງນີ້ ແຕ່ວ່າຍາມມື້ແລງນະ ອາກາດໜາວໆ ພີ່ນ້ອງ. ນີ້ປູກຫາກໍໄດ້ເຄິ່ງໜຶ່ງເນາະ ແຕ່ວ່າລຳມັນຕົ້ນບໍ່ພໍພີ່ນ້ອງ ດຽວຕ້ອງໄປຫາຕັດລຳ ແລ້ວກໍໄປຂໍລຳນຳເຂົາເຈົ້າອີກເນາະ ມາເພີ່ມ. ຄືຢູ່ບ້ານບ່າວໄທບ້ານນອກແມ່ນປູກມັນຕົ້ນ ແມ່ນປູກຕັ້ງແຕ່ລະດູນີ້ແຫຼະພີ່ນ້ອງເນາະ ເຂົາເຈົ້າປູກຕັ້ງແຕ່ລະດູນີ້ລະເນາະ ປູກຕັ້ງແຕ່ລະດູໜ້າໜາວນີ້ແຫຼະ. ມີຈັກຄົນມາປູກມັນຊ່ອຍເຈົ້າ? ສາມຄົນ. ສາມຄົນເນາະ. ສີ່ຄົນ. ບໍ່ໄດ້ອັດຄລິບໃຫ້ພີ່ນ້ອງເບິ່ງໂດນໆ ພີ່ນ້ອງ ເນື່ອງຈາກວ່າຄາວຽກຄາງານຫຼາຍເນາະ ກໍເລີຍບໍ່ໄດ້ອັດຄລິບຢູທູບໃຫ້ພີ່ນ້ອງເບິ່ງເນາະ ຊ່ວງນີ້ນະ 3-4 ມື້ຈັ່ງໄດ້ເຮັດຄລິບເທື່ອໜຶ່ງພີ່ນ້ອງເອີຍເນາະ ຄາວຽກຄາງານຫຼາຍເນາະ. ຫຼັງຈາກເຮັດວຽກເຮັດງານແລ້ວ ຈັ່ງຄ່ອຍມາອັດຄລິບໃຫ້ພີ່ນ້ອງເບິ່ງອີກຄືເກົ່າເດີພີ່ນ້ອງເດີ. ຈັ່ງໃດກໍຝາກກົດຕິດຕາມ ກົດໄລ ກົດແຊຄືເກົ່າເນາະ. ຕອນນີ້ສາວຕີກຳລັງປູກມັນເນາະ ຍັງບໍ່ທັນແລ້ວເນາະ. ຕອນນີ້ມັນກຳລັງຊິກິນເຂົ້າທ່ຽງເນາະ. ແມ່ນ ກິນໜັງຄວາຍ ໜັງງົວ. ວ່າກິນໜັງຄວາຍ ກິນຫອຍເຂົ້າຫຍັງ ກິນໜັງເຂົ້າໝົດແລ້ວບັດນີ້ທຸກຄົນເນາະ. ອັນນີ້ຄືບັນຍາກາດຢູ່ໃນປ່າເລີຍເນາະ ຢູ່ແຄມສວນມັນຕົ້ນ ສວນກວ້າງເນາະ. ນີ້ມາເບິ່ງຂອງກິນເນາະ. ໂອ້ ກຳລັງເຮັດກິນຕາກແດດເລີຍເນາະ. ນີ້ເນາະພີ່ນ້ອງ ແຕ່ຄືຊິແຊບເນາະມື້ນີ້. ເອົາເຫຍປັດຫຍັງນະ. ນີ້ມາເບິ່ງຂອງກິນທ່ຽງເພິ່ນມື້ນີ້ເນາະ. ນັ່ງລະ ເຕັດອະເລາະລະ. ລາມໜູໃສ່ກັບໜໍ່ຊານເນາະ. ໂອ້ ຂອງປ່າລ້ວນໆເລີຍມື້ນີ້. ມາເດີພີ່ນ້ອງ ກິນເຂົ້າທ່ຽງນຳກັນເດີມື້ນີ້ເດີ. ສຸດທ້າຍກໍຕ້ອງແມ່ຕາເຮັດຄືເກົ່າເນາະ. ຕິດກະບັງແລ້ວເນາະ. ໄມ້ກະບັງແລ້ວ. ທຳການພາ. ບອກອາເຕ້ເດີ. ບໍ່ອອກແມ່ນບໍ່? ແລ້ວບັດນີ້ ນີ້ມາເບິ່ງໃກ້ໆເນາະ. ປາດ ແຊບຂະໜາດທຸກຄົນ. ພຸ້ນ ຕິດໃນກະບັງມັນເນາະ. ມັນກາດເນາະ ມັນກາດເນາະ. ໄໝ້ແລ້ວ. ເອເປຣີຍເລີຍ. ສະເພາະມັນບໍ່ອອກເນາະ. ນີ້ ໂອ້ ຮະ ແອມນະ ໂຫດກະໄນນະ ຮະ ເກະປະຕະບານເສຍໂກຍ. ນ້ອງເຮັດໜູຈາອັງໆ ກິນເຕາະໜູຈາບິນລູຢູ່ນະຕາ. ຕາ ຕາຮອກຢູ່ໃນເຊີເດ້ ແທດແທ້ແທ້. ໂອ້ ຄັກໆໆ. ກວຍເຈ ເດີ ແຍະ ແຍະ ແນວແອມເດ້ເຮົາ. ແຂງໆໆ. ເຖົ້າແກ່ ເຖົ້າແກ່ ເອົາປະປອງ ເຖົ້າແກ່. ມາເດີພີ່ນ້ອງ ປ້ອງໄປ ກິນເຂົ້າປ່ານຳກັນເດີເນາະ. ກິນໂຕໜູ ລາມໃສ່ໜໍ່ຊານເນາະມື້ນີ້. ມາເດີພີ່ນ້ອງເອີຍ. ນີ້ລູລິຫວາ? ແຊບບໍ່? ແຊບບໍ່? ແຊບ. ອາລາ ອາ ເຈົ້າ ນີ້ກະໄນ ກະໄນ ດາເນຍ ຕັ້ງ ຄື ຊັດເລີຍ ເຈົ້າ ເຢີເດີ ເຂົາຈູງ ໄອ້ເບຍ ມັນຍັງຈະອັນ ເດີນກ່ອນ ຊວນເດີນກ່ອນ ເຂົາໃຫ້ເຮົາ ໃຫ້ເພາະ ອ້າວ. ເອົານ້ຳຊຸບເດີ ຄືເບື່ອຊິໃສ່ ເບີດໄປໃຫ້ດາ ຂະຫຍານ. ໃຈຢ່າເບື່ອໃສ່ດຳ. ເປົ່າມາເຈົ້າ 10 ໂລເພິ່ນນະ 10 ໂລເພິ່ນ ເພາະອາຍຸມັນຈະບໍ່ບາວ 10 ໂລ ໂລລະ 150,000 ກັບ 1,500,000. ໃຊ່ ໃຊ່ ເປີດແມ່ນ້ອຍ ຕຣຽບມັນນະເລີຍ ບັດນະ ອັນນີ້ກັບ ອ້າຍເຈົ້າ ອັນນີ້ກະດາ ອອກພະຍົງກັນນະ.